ສະບາຍດີ, ຮຽນທ່ານຜູ້ອຳນວຍການໂຮງຮຽນ ພ້ອມດ້ວຍຄະນະທີ່ເຄົາລົບ ແລະ ນັບຖືຢ່າງສູງ, ຮຽນບັນດາແຂກ, ຄູອາຈານທຸກທ່ານ ພ້ອມດ້ວຍນັກຮຽນແຕ່ຂັ້ນ ມ.1 ຫາຂັ້ນ ມ.7 ທຸກຄົນທີ່ຮັກແພງ. ຫຼານນາງ ດາລິນ ແທນຄຳ ເປັນນັກຮຽນເກັ່ງອັນດັບທີ 1 ຂອງແຂວງ ແລະ ລາງວັນຊົມເຊີຍລະດັບຊາດ ໃນວິຊາພາສາລາວວັນນະຄະດີຂັ້ນ ມ.4. ກ່ອນອື່ນໝົດ, ຫຼານຂໍຂອບໃຈນຳຜູ້ອຳນວຍການໂຮງຮຽນ ພ້ອມດ້ວຍຄູອາຈານທຸກທ່ານທີ່ຈັດພິທີຕ້ອນຮັບ. ດັ່ງນັ້ນ, ຕະຫຼອດໄລຍະເວລາທີ່ຜ່ານມາ, ຫຼານຈຶ່ງໄດ້ເອົາໃຈໃສ່ຕັ້ງໃຈສຶກສາຮ່ຳຮຽນ, ຈົນເຮັດໃຫ້ຫຼານສາມາດເຂົ້າຮ່ວມນັກຮຽນເກັ່ງລະດັບຊາດ, ຍາດໄດ້ລາງວັນຊົມເຊີຍດ້ວຍຄະແນນ 6.50 ຄະແນນ. ຕໍ່ກັບຜົນງານທີ່ຕົນເອງໄດ້ມາໃນຄັ້ງນີ້, ຫຼານເອງຈະເຮັດບໍ່ໄດ້ເລີຍ ຖ້າຫາກບໍ່ໄດ້ຮັບການສະໜັບສະໜູນຈາກຄອບຄົວ, ໂຮງຮຽນ ແລະ ການຈັດຕັ້ງ, ຄູອາຈານທີ່ໄດ້ເອົາໃຈໃສ່ສິດສອນຜ່ານມາ. ພິເສດກໍແມ່ນຄູຝຶກ. ມື້ນີ້ຫຼານຂໍມາສະແດງຄວາມຮູ້ສຶກປະການຜ່ານມາ. ຖ້າເຮົາມີຄວາມຕັ້ງໃຈໃນການຊອກຮູ້ຮ່ຳຮຽນ, ດຸໝັ່ນຄົ້ນຄວ້າສຶກສາຮ່ຳຮຽນ, ປະຕິບັດລະບຽບວິໄນ, ເຊື່ອຟັງຄູອາຈານ, ມີເປົ້າໝາຍເຊື່ອແນ່ວ່າໄດ້ຮັບຜົນອອກຕ້ອງມາດີ. ດັ່ງນັ້ນ, ເຮົາຮູ້ກັນດີແລ້ວວ່າ ການແຂ່ງຂັນນັກຮຽນເກັ່ງມີຫຼາຍລະດັບ ເຊັ່ນ ລະດັບໂຮງຮຽນ, ລະດັບເມືອງ, ລະດັບແຂວງ ແລະ ລະດັບຊາດ. ເຊິ່ງແຕ່ລະຂັ້ນລ້ວນແຕ່ມີຄວາມທ້າທາຍ ເພາະຕ້ອງໄດ້ແຂ່ງກັບເວລາ, ຄວາມຍາກຂອງຫົວບົດ, ແຂ່ງກັບຄູ່ຕໍ່ສູ້ ແລະ ມີຄວາມກົດດັນເພື່ອຈະໄປແຕ່ລະຂັ້ນ ຕ້ອງມີຄວາມພະຍາຍາມສູງ. ລາງວັນນີ້ຖືເປັນອີກລາງວັນໜຶ່ງທີ່ຍິ່ງໃຫຍ່ສຳລັບນັກຮຽນເກັ່ງລະດັບຊາດ, ເພາະວ່າການທີ່ຈະໄດ້ຮັບລາງວັນໃດໜຶ່ງມັນບໍ່ແມ່ນງ່າຍໆ, ເພາະທຸກຄົນທີ່ເປັນນັກຮຽນເກັ່ງຂອງແຕ່ລະແຂວງ ລ້ວນແຕ່ມີຄົນເກັ່ງໆທັງນັ້ນ. ແຕ່ຢ່າງໜ້ອຍແຂວງສາລະວັນຂອງພວກເຮົາກໍຍັງມີຊື່ຂຶ້ນເທິງເວທີໃນລະດັບຊາດ. ພ້ອມນັ້ນ, ເວທີນັກຮຽນເກັ່ງລະດັບຊາດກໍແມ່ນຄວາມຝັນຂອງຫຼານ ແລະ ນັກຮຽນຫຼາຍໆຄົນທີ່ມີຄວາມຫວັງມາເຖິງຈຸດນີ້, ເຊິ່ງເປັນເວທີອັນຍິ່ງໃຫຍ່ ແລະ ຊົງກຽດສຳລັບນັກຮຽນທັງໝົດທຸກຄົນ. ຫຼານເອງໃຫ້ຄຳໝັ້ນສັນຍາວ່າ ຈະຮັກສາມູນເຊື້ອການຮ່ຳຮຽນໂດຍຖືເອົາຄຳຂວັນທີ່ວ່າ ຮຽນໃຫ້ເກັ່ງ, ເສັງໃຫ້ໄດ້, ນຳໃຊ້ໃຫ້ເປັນ. ຈະເຊີດຊູກຽດສັກສີຂອງຕົນເອງໃນການເປັນນັກຮຽນເກັ່ງ ເພື່ອເປັນແບບຢ່າງອັນດີໃຫ້ແກ່ນັກຮຽນຮຸ່ນຕໍ່ໄປ. ຈະເປັນພົນລະເມືອງດີຂອງຊາດ, ເປັນລູກຫຼານທີ່ດີຂອງສັງຄົມ ແລະ ພໍ່ແມ່. ນຳເອົາຄວາມຮູ້ຄວາມສາມາດເພື່ອພັດທະນາຕົນເອງໃນຂັ້ນຕໍ່ໄປ. ຮຽນທ່ານປະທານ ຕະຫຼອດຮອດບັນດາແຂກທຸກທ່ານ, ຫຼານເອງຂໍຖືໂອກາດນີ້ ຮູ້ບຸນຄຸນການນຳພັກລັດທຸກຂັ້ນ, ຄະນະຮັບຜິດຊອບທຸກພາກສ່ວນ ແລະ ບັນດາຄູອາຈານທຸກທ່ານທີ່ສົ່ງຄວາມຮູ້ຄວາມສາມາດ ແລະ ໃຫ້ໂອກາດຫຼານໄດ້ກ່າວຄວາມຮູ້ສຶກໃນພິທີຕ້ອນຮັບ. ທ້າຍສຸດນີ້, ຫຼານຂໍອວຍພອນໃຫ້ປະທານ, ຄະນະປະທານ, ແຂກທີ່ມີກຽດ ພ້ອມດ້ວຍຄູອາຈານ ແລະ ນັກຮຽນທີ່ເຂົ້າຮ່ວມພິທີໃນຄັ້ງນີ້ ຈົ່ງມີຄວາມສຸກ, ມີໂຊກໃຫຍ່ໄຊງາມຕະຫຼອດໄປ. ຂໍຂອບໃຈ.